ບໍ່ໄດ້ອັນ ຄ່ອຍເຂົ້າມາຊ່ວງ ເພາະວ່າຊ່ວງນີ້ ມາແລ້ວ ຝົນຕົກແດ່ ຝົນຕົກເລີຍບໍ່ໄດ້ເຂົ້າມາ ແລ້ວກໍມັງ ກິນປະມານຈັກມື້ເຂົ້າຊ່ຳນະ? ໂອ້ ສອງສາມມື້ໝົດເລີຍເດີ ສາມມື້ ແຮ່ງບໍ່ໄດ້ບໍ່ສະບາຍ ກິນນີ້ເລີຍເລັກນ້ອຍ ບໍ່ ບໍ່ແມ່ນແຕ່ເດັກນ້ອຍໄປຈັກ ເຈົ້າກໍກິນຫຼາຍຄືກັນໄປຈັກ ກິນຫຼາຍຄືກັນ ບໍ່ສະບາຍ ບໍ່ສະບາຍ ບໍ່ໄດ້ກິນຫຼາຍແລ້ວ ເອົານີ້ມາກໍໜ້ອຍໜຶ່ງ ຖ້ວຍໜຶ່ງກໍສະບາຍ ກິນເຂົ້າບໍ່ແຊບ ກິນເຂົ້າບໍ່ແຊບບໍ່? ໂດຍ ໂອ້ ກິນກັບເກືອຫັ້ນເນາະ ຊິໃຫ້ແຊບແນວໃດ ກິນກັບເກືອ ເອີ ກິນກັບເກືອຫັ້ນແຫຼະ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລະກໍຕ່າງປະເທດ ພີ່ນ້ອງ ມາພົບພໍ້ກັບຊ່ອງບ່າວຈ້ອຍ Channel ອີກແລ້ວ ພີ່ນ້ອງ ເຊັ່ນເກົ່າເຊັ່ນເຄີຍ. ມື້ນີ້ກໍຢູ່ທີ່ບ້ານເອື້ອຍນາງລອຍ ພີ່ນ້ອງ ຫຼືວ່າສາວວິໄລພອນນະ ພີ່ນ້ອງເນາະ. ທາງບ່າວຈ້ອຍກໍໄດ້ຂຶ້ນມາຮອດເຮືອນຮອດຊານເພິ່ນເປັນທີ່ຮຽບຮ້ອຍ ພີ່ນ້ອງ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ແດ່ເດີ ພໍ່ແມ່ພີ່ນ້ອງ ຊິບໍ່ໄດ້ພາດຄລິບໃໝ່ໆທີ່ບ່າວຈ້ອຍລົງໄປ. ມື້ນີ້ກໍມາກັບລົດຫົວໃສຄືເກົ່າ ພີ່ນ້ອງເນາະ. ໄປ ໄປນ້ອງ ໄປເບິ່ງໄປຊົມນຳກັນ. ໄດ້ຍິນຂ່າວວ່າເພິ່ນບໍ່ສະບາຍ ທາງນ້ອງລອຍເວົ້າເນາະ ວ່າເອື້ອຍເພິ່ນບໍ່ສະບາຍ. ໄປເບິ່ງໄປຊົມນຳກັນເລີຍພີ່ນ້ອງ. ພອນພຸ້ນ ເຮືອນຊານບ້ານແປ້ນເພິ່ນ. ກິນນ້ຳບໍ່? ມາເບິ່ງ ຄ່ອຍຖອຍອອກມາກ່ອນ. ອ່ະ ນັ່ງໃກ້ ເພິ່ນບໍ່ກ້າກິນນ້ຳ. ໂອ້ຍ ໄປນັ່ງໃກ້ກະຕຸກນ້ຳເພິ່ນໂພດ. ເພິ່ນຢ້ານບໍ່? ເຂົ້າເພິ່ນກໍຊິເບິດອີກແລ້ວ ບ່າວຈ້ອຍເອີຍ. ເຂົ້າຊິເບິດອີກແລ້ວ. ສະບາຍດີເດີ ສະບາຍດີ. ສະບາຍດີລູກ. ເອີ ກິນນ້ຳກ່ອນລູກ. ເອົາ ປັນກັນກິນ ກິນນ້ຳອີ່ມໆກ່ອນ. ນີ້ແຫຼະ ເຮືອນຊານລານແປ້ນ ເບິດຊ່ຳນີ້ ບໍ່ໄດ້ມີອີ່ຫຍັງ ພີ່ນ້ອງເອີຍເນາະ. ເພາະວ່າເສື້ອຜ້າໜ້າແພແມ່ນຫຍັງກໍຄືເວົ້າຫັ້ນແຫຼະ ມີແຕ່ຂອງທາງຜູ້ຫຼັກຜູ້ໃຫຍ່ເພິ່ນເອົາໃຫ້ຫັ້ນແຫຼະ ພີ່ນ້ອງເອີຍ. ຄືວ່າບໍ່ໄດ້ມີຫຍັງ ຄຳຫຼາຍຄົນ FC ເຫັນກະວ່າເຮືອນຄືວ່າຫຼັງໃຫຍ່ຢູ່ ບາງຄົນ ຫຼັງໃຫຍ່ຫຼັງໂຕຢູ່ຊັ້ນຕິ ແຕ່ວ່າເຮືອນພໍ່ແຕ່ແມ່ລາວ ພີ່ນ້ອງເອີຍເນາະ. ແຕ່ວ່າສິ່ງຂອງຊັບສົມບັດນະບໍ່ໄດ້ມີຫຍັງດອກ ຈົນແຍກກັນຢູ່ພຸ້ນແຫຼະ. ຄຳອ້າຍມານີ້ຄືວ່າຢູ່ເຮືອນບໍ່ໄດ້ ຕາມທີ່ລາວເວົ້າເນາະ ວ່າເພິ່ນ ອ້າຍຖືຜີເນາະ. ບໍ່? ໂດຍ. ອ້າຍໄປນາ. ເຈົ້າເດ້ ເຈົ້າບໍ່ໄດ້ຖືຫຍັງບໍ່? ຂ້ອຍບໍ່ໄດ້ຖືຫຍັງ ຂ້ອຍບໍ່ມີຜີ ຂ້ອຍເອົາຜົວເລີຍ. ເອີ ຄັນວ່າເອົາຜົວໄດ້ມີຜີບໍ່? ເອີ ຄັນເອົາຜົວມີ. ເອົາເລີຍ. ບໍ່ເປັນຕາຢ້ານເດ້ ເນາະ. ບາດນີ້ຍາມແລ້ງອ້າຍເຈົ້າກໍບໍ່ໄດ້ເຂົ້າມາບໍ່? ບໍ່ ບໍ່ໄດ້ເຂົ້າ. ເອີ ຄຳເຂົ້າມາແລ້ວເຈົ້າບໍ່ມີໝ່ອງຢູ່. ໂດຍ. ເອົາເນາະ. ເຮັດແນວໃດ ສົມມຸດວ່າຍາມແລ້ງມັນຈັ່ງຊິໄດ້ເຂົ້າໄດ້ນ້ຳໃຫ້ລູກໃຫ້ເຕົ້າກິນແບບນີ້ ເຂົ້າເບິດແບບນີ້ ເຮັດແນວໃດບາດ? ເຮັດແນວໃດ ໄປຂໍເອົາແຖວບ້ານນີ້ແຫຼະ. ເອົາຫຍັງໄປຂໍເພິ່ນ? ຂໍຂຽດ ຍາມຂຽດຍາມແລ້ງ. ຫາຂຽດ? ໂດຍ. ຂຽດແບບໃດຫັ້ນນະ? ຂຽດນາ ຂຽດເດີ ຍາມ ມັນຫາງ່າຍກວ່າຍາມນີ້ບໍ່? ໂອ້ ຫາບໍ່ໄດ້ງ່າຍຕິ ຫາຂຸດແຖວພູກະບອກກະໂປງຫັ້ນແຫຼະ. ຫາເຍື່ອງ ຫາງ່າຍໄດ໋ເນາະ. ແຕ່ບໍ່ຕິ ພໍໄດ້. ບໍ່ມິດ. ຢ້ານວ່າມັນຫາງ່າຍກວ່າຍາມນີ້ຍາມແລ້ງ. ຫາສະຂຽດນ້ອຍນຳຂຸມນຳຫຍັງຫັ້ນບໍ່? ເອີ ຫາສະຂຽດນ້ອຍ. ໂອ້ ຂຽດນ້ອຍຫັ້ນ. ເຄີຍຢູ່ບໍ່ ແບບວ່າ ແບບໄປຂໍແບບບໍ່ມີຫຍັງນະ? ບໍ່ໄດ້ໄປ ບໍ່ມີ. ບໍ່ມີຫຍັງນະແມ່ນອົດ. ອົດເອົາໝົດມື້. ໂອ້ ບໍ່ມີຫຍັງນະແມ່ນອົດໂລດຕິ? ໂດຍ. ຕ້ອງຫານະເນາະ ແຕ່ລະມື້ແຕ່ລະວັນ ເຫັນວ່າຖືກຊ່ວງເຂົ້າເບິດເຂົ້າຫຍັງກໍໄດ້. ເຂົ້າຕັ້ງແຕ່ບໍ່ຈິດເພິ່ນເອົາມາໃຫ້ແຕ່ກີ້ພຸ້ນບໍ່ຈັກ. ໂດຍ. ແມ່ນແລ້ວ ເນາະ. ເຈົ້າຄືບໍ່ເຫັນເຮີບໍ່ ໄປໃສຄືບໍ່ເຫັນ? ໃຜນະ? ເຈົ້ານີ້ ຝົນຕົກ. ຊຸມຂ້ອຍນີ້ບໍ່? ໂດຍ. ຝົນຕົກ ຝົນຕົກແລ້ວເລີຍບໍ່ໄດ້ມາ. ເອີ. ມັນຝົນຕົກຝົນຫຍັງແດ່ ໜຶ່ງມາກະທາງທາງນີ້ມັນກະຍາກກວ່າທາງອື່ນ. ເອີ. ທາງບ່າວລາວເພິ່ນກໍບໍ່ໄດ້ເຂົ້າມາ. ຄິດຮອດຢູ່ບໍ່? ຄິດຮອດ ມາເຫັນເຫິງເລີຍກໍວ່າ ໂອ້ ຈັກໄປໃສ ເອີ ເຫິງເລີຍກໍວ່າ ຊິວ່າປະຖິ້ມແດ່ບໍ່? ເອີ. ຖືວ່າປະແລ້ວ. ເພາະວ່າບໍ່ໄດ້ອັນ ຄ່ອຍເຂົ້າມາຊ່ວງ ເພາະວ່າຊ່ວງນີ້ ມາແລ້ວ. ຝົນຕົກແດ່ ຝົນຕົກເລີຍບໍ່ໄດ້ເຂົ້າມາ. ແລ້ວກໍມັງ ກິນປະມານຈັກມື້ເຂົ້າຊ່ຳນະ? ໂອ້ ສອງສາມມື້ໝົດເລີຍເດີ. ສາມມື້. ແຮ່ງບໍ່ໄດ້ບໍ່ສະບາຍ ກິນນີ້ເລີຍເລັກນ້ອຍ. ບໍ່? ບໍ່ແມ່ນແຕ່ເດັກນ້ອຍໄປຈັກ ເຈົ້າກໍກິນຫຼາຍຄືກັນໄປຈັກ. ກິນຫຼາຍຄືກັນ ບໍ່ສະບາຍ ບໍ່ສະບາຍ ບໍ່ໄດ້ກິນຫຼາຍແລ້ວ ເອົານີ້ມາກໍໜ້ອຍໜຶ່ງ ຕິຖ້ວຍໜຶ່ງກໍສະບາຍ ກິນເຂົ້າບໍ່ແຊບ. ກິນເຂົ້າບໍ່ແຊບບໍ່? ໂດຍ. ໂອ້ ກິນກັບເກືອໃຫ້ເນາະ ຊິໃຫ້ແຊບແນວໃດ ກິນກັບເກືອ. ເອີ ກິນກັບເກືອຫັ້ນແຫຼະ. ກິນກັບເກືອມັນກໍບໍ່ຢາກແຊບປານໃດແລ້ວ. ພິກໝາກພາຍເດ້ ບໍ່ໄດ້ມີບໍ່? ບໍ່ມີ. ເອົ້າ ຈັ່ງວ່າແທ້ບາດ. ໝາກພິກກໍບໍ່ໄດ້ກິນອີກ. ໝາກເປັງໜົວກໍໄດ້ອອດເອົາ ຈ້ຳແຕ່ເກືອນະນີ້ນະ. ເຈົ້າຍັງບໍ່ໄດ້ປູກຫຍັງບໍ່ ນຳສວນເຈົ້ານີ້? ປູກຫົວສັງໄຄ ປູກຜັກບອກແດ່ ປູກອັນນີ້. ຍາມແລ້ງນະ ພໍປູກໝາກພິກ 3 ເດືອນນະເນາະ. ມັນເປັນໄວນີ້. ມັນເປັນໄວ. ຂ້ອຍຊິເຮັດສວນນະອອກ. ເຮັດຫຍັບອອກອີກເດີ ເຮັດຫຍັບອອກອີກເດີ. ຖ້າວ່າສວນມັນຍັງແລ້ວ ລາງເທື່ອເຂົ້າມາ ລາງເທື່ອໄດ້ນາຍຜັກນາຍຫຍ້າມາຕ້ອນເນາະ. ເອີ. ຄັນມີສວນມີຫຍັງ ເຮົາຊິຊື້ໃຫ້. ຂ້ອຍຊິເຮັດອອກໜ້ອຍໜຶ່ງເລື່ອງນີ້. ຢືມເງິນເອື້ອຍໄປຫາໝໍຕິ ເຮັດແນວໃດຊິແທນເພິ່ນໄດ້ບາດ? ບໍ່ໄດ້ແທນກໍຢ່າ ລາວເຮັດເຕົານ້ອງຂ້ອຍ. ນ້ອງບໍ່? ນ້ອງເລີຍ. ນ້ອງເອື້ອຍ ອັນຄົນນັ້ນ. ນ້ອງຢູ່ນະ. ນ້ອງບໍ່? ໂດຍ. ເອົ້າ ຄືເວົ້າວ່າບໍ່ໄດ້ແທນນະ ຢ່າ ຄືເວົ້າແບບນັ້ນ. ໄປເຮັດເຕົາ ລູກຂ້ອຍໄປເຮັດເຕົານຳ. ອໍ ລູກເຈົ້າ ນຳບ່າວພຸ້ນໄປແລ້ວ. ລູກເຈົ້າໄປເຮັດເຕົານຳແຫຼະ. ຜູ້ໃຫຍ່ຫັ້ນບໍ່? ຜູ້ໃຫຍ່ຫັ້ນແຫຼະ. ໄຄຢູ່ດອກຊະ. ໂອ້ ໄປເຮັດເຕົາຫັ້ນແຫຼະ ລາວວ່າເຮັດເຕົາເດີ ບໍ່ມີເງິນ. ເອີ ພໍໄດ້ເງິນແທນຕົວແມ່ເຮົານີ້ເນາະ. ເອີ ມາໆ. ດີແລ້ວຊະ ດີແລ້ວເນາະ. ແມ່ນ. ເອີ ໄຄກວ່າບໍ່ໄດ້ເຮັດຫຍັງເດ້. ວ່າກໍຍົກກິນເຂົ້າຫຼາໆ ບໍ່ໄດ້ເງິນ. ແມ່ນໆ ຕ້ອງຮູ້ຈັກແບບຊັ້ນ ແລະ ເຈົ້າຕ້ອງບອກໃຫ້ລູກຫາເຮັດວຽກເດ້. ໃຫຍ່ແລ້ວເນາະ ໃຫຍ່ແລ້ວ ໄຄກວ່າຢູ່ກັນເປັນກ້ອນເປັນກຸ່ມເດ້ເນາະ. ແມ່ນ ໄຄກວ່າເຮົາຢູ່ແບບນີ້ ໃຫ້ມີຜູ້ໃດຜູ້ໜຶ່ງຫາ. ເຮັດມັນອັນນັ້ນພີ່ນ້ອງເອີຍເນາະ ເພາະວ່າຊຸມເພິ່ນກໍເປັນຄອບຄົວທີ່ຄອບຄົວໃຫຍ່ ເຂົ້ານ້ຳຈ້ຳປາກະ ສະບາຍດີ ອັນ ຄາວດຽວ. ສະບາຍດີ ຜູ້ຕະຕິນະກາຍ. ລູກກຳລັງອັນກິນເນາະ ເດັກນ້ອຍຊ່ຳນີ້ ເວົ້າແລ້ວມີຫຍັງກໍກິນແລ້ວ. ບໍ່ໄດ້ກິນກໍໄຫ້ເດ້. ຍັງດີເດ້ ອັນເຂົາບໍ່ໄດ້ກິນເຂົ້າຕົ້ມຂະໜົມຄືເດັກນ້ອຍໃນເມືອງນີ້ ຢູ່ໃນເມືອງນີ້. ກິນຂະໜົມ ກິນຂະໜົມໃຫ້ເປັນຫວັດ. ເອີຍ ໂອ້ຍ ບໍ່ມີເງິນຫຼາຍດອກ ກວ່ານີ້ເຊົາໄດ້ ສຸກິນໄດ້ ຕະຫຼາດນ້ອຍ ຕະຫຼາດນ້ອຍໄປເຊົາ ເປັນຫວັດ ໃຫ້ກິນຂະໜົມ. ຕະຫຼາດນ້ອຍນີ້ໄດ້ລົດພຸ້ມພວງຫັ້ນບໍ່? ໂດຍ. ອໍ ລົດຈັກເພິ່ນມາຂາຍຫັ້ນ ຊຸມເຈົ້າເອີ້ນຕະຫຼາດນ້ອຍ. ໂດຍ ແລ້ວໃຜຊິເອີ ໄດ້ເລີຍ ບໍ່ໄດ້ເດ້ ປ້າລຸງວ່າຄືເຂົ້າມາຖ່າຍເລື້ອຍຢູ່ ຄືເອີຕະຫຼອດແທ້ ບໍ່ໄດ້ເດ້ເນາະ. ນະພີ່ ໃຫ້ພີ່ໄປຈັບເອົາມາ. ຢ່າຫຍອກນ້ອງເດີລູກເດີ ເດັກນ້ອງ ນ້ອງຊິໄຫ້ເດີ. ຄ່ອຍໆ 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 ນ້ອງຊິໄຫ້. ມັນຮ້ອນນະ ມັນໃຫ້ປຸຕິ. ກິນເຂົ້າຈົນຊອກເທື່ອກິນ ບັກໃຫຍ່ທ້ອງ ປ້າໂທ້ ຂະໜາດບັກຂະໜາດ. ມື້ນີ້ເຫັນບໍ່? ໂດຍ. ເອົ້າ ກໍທຳມະດາ ມັນທ່ຽງແຫຼະ ກໍກິນຕອນເຊົ້າກັບຕອນທ່ຽງເນາະ ເຂົ້າເນາະ. ກິນເຂົ້າດຸ ໂອ້ຍ ຢ່າເຂົາແຫຼະເດັກນ້ອຍເຮີ້ຍ ເຮັດແນວໃດຊະ ມີແຕ່ອັນ ຈັກໜ້ອຍເຂົ້າ ຈັກໜ້ອຍເຂົ້າ. ໂອ້ຍ. ເອີ ໂດຍ ໂດຍ ໂດຍ. ລູກນີ້ເຊົາແຕ່ດົນແລ້ວເນາະ ເຊົາໄຂ້ນີ້ເນາະ. ເອີ ແຕ່ວ່າເຈົ້ານີ້ຫາກະໄຄແດ່ບໍ່? ໄຄແດ່ ໄປຊັກສອງສາມ. ພີ້ດຽວມາເບິ່ງ FC ພີ້ດຽວມາເບິ່ງຜູ້ໃຫຍ່ພີ້ ໃຜຊິດຽວເຂົ້າຝາ ດຽວມາເບິ່ງເພິ່ນນະ ເພິ່ນພິຈາລະນາເບິ່ງ ພໍບັດເຂົ້າບັດນ້ຳເບິດ ພໍເພິ່ນໄດ້ຊື້ໃຫ້. ຈັກໜ້ອຍໄດ້ອຸ້ມລູກໄປຫາຂໍເຂົ້ານຳຊາວບ້ານອີກ ຫາຂໍເຂົ້ານຳກາງບ້ານຮ້ານຫຍ້າອີກ ພໍແຮງ ຈັກຊິໄດ້ຊ່ຳໃດ. ຢ່າຫຍອກນ້ອງ. ໂອ້ ນີ້ປະໄຄຕິ ນີ້ ໂອ້ ນີ້ປະໂທລະສັບກະໄປ ໃຊ່ ຕະກອນ. ອ້າວ ໄມ່ ໄປຢ່າບອກ ໄດ້. ຢ່າດື້ເດີ ໃຜຊິຖຽງແມ່. ຈັກໜ້ອຍຂ້ອຍເອົາເມືອລ້ຽງນຳໄດ້ຜູ້ໜຶ່ງ. ຊິໃຫ້ຂ້ອຍເອົາເມືອບໍ່ຜູ້ໜຶ່ງເມືອລ້ຽງ. ຂ້ອຍແຮ່ງຢາກໄດ້ລູກຊາຍເມືອໄຖນາຊ່ອຍ. ເມືອເດີ ຕິຫາໄປ. ສະມິງບໍ່? ເມືອບໍ່ສະມິງ? ບໍ່ດອກ. ເອົາໝໍຂາວບໍ່? ເມືອບໍ່ໝໍຂາວ? ໄປເວົ້າຊີ້ເຂົາແຮ່ງຢ້ານເດ້ ມັນມື້ໜ້າເຂົາບໍ່ໃຫ້ຖ່າຍເດ້. ປົບຄືມື້ນັ້ນເດ້. ປົບເລີຍ. ຍັງບໍ່ເຂົ້າມາໃກ້ຫຍັງເລີຍຕິ. ໂອ້ຍ ເຂົາຢ້ານ. ເອີ ລາວຢ້ານເດີຕິ ແພ້ລາວກໍລາວບໍ່ເຂົ້າເດ້ ລາວຢ້ານເດ້. ໂອ້ຍ ລາວຢ້ານບໍ່ເຂົ້າ. ຮ້ອນແຮງບໍ່? ເຈົ້າຮ້ອນບໍ່ ຄືລູກຮ້ອນ? ເອີ. ໂອ້. ເອື້ອຍພອນເອີຍເນາະ ບໍ່ໄດ້ອັນ ທັງຜົວທັງຫຍັງບໍ່ໄດ້ມາກໍ່ກວນໄດ້ບໍ່ຄຸມື້ນີ້? ບໍ່. ຢ່າຢອກນ້ອງ ໂນ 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 ຢຸດ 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 ຢ່າເຮັດ ຢ່າເຮັດ ຮະ ຢ່າເຮັດ ຢ່າເຮັດ. ໃຫ້ນ້ອງນອນຢູ່ ໃຫ້ນ້ອງນອນຢູ່ຫັ້ນແຫຼະ. ມັນໃຫ້ເປີດຫັ້ນລະ ໂອ້ຍ. ເອີ ໃຫ້ຫວີໃຫ້ ໃຫ້ແມ່ຫວີໃຫ້ ເອີ. ມັນຮ້ອນ. ເອົາເນາະ ຝົນຕົກຫັ້ນເປັນໄດ ປຽກໄວ້ບໍ່ທາງນີ້? ປາກ ໂອ້ຍ ປຽກໝົດ. ມັນຮົ່ວບໍ່ ຫຼືວ່າໃດ? ໂອ້ ມັນຮົ່ວ ໃຫຍ່ຊື່ໆນະ. ໃຫຍ່ຊື່. ມີເຄື່ອງກໍເອົາໄວ້ຢູ່ໜ້າພຸ້ນ. ເຫຼົ້າເຂົາບໍ່ມີ ມັນອັນນັ້ນພຸ້ນ ມັນປຶງຢູ່ພີ່ນ້ອງ. ຈຸງພຸ້ນຈຸງປຶງຫັ້ນ ມັນໃສ່ກະຫົ່ມອັນນີ້ ມັນນັ້ນຕົກ. ມີຕົວຕັກເຈົ້າ. ເອີບ. ພຸ້ນ ມັນໄປຫາຊ່ອງເອງນະ ນະ ສະມິດ. 10 ນາທີ. ໄປກິນເດີ. ບໍ່ໄດ້ນັ້ນກັນ. ຫຶ? ບໍ່ໄດ້ບັງຕົວເດັກໄວ້ ຄັນຈະສົ່ງໄປເອົາຈະບັງບໍ່? ຫຶ? ນະ. ກໍບໍ່ໄດ້ບັງຈັກເທື່ອໃດ. ຫຶ? ບໍ່ໄດ້ບັງຈັກເທື່ອ. ສົ່ງໄປເລີຍຕິ. ກິນເຂົ້າກະຕົ້ມໜໍ່ໄມ້ກະເນາະ ບໍ່ມີແນວກິນເນາະ ແນວໃດເນາະ. ເອີ ຫາແນວ. ໂດຍ ໂດຍ ເອີ ພີ່ນ້ອງເອີຍເນາະ ລູກເພິ່ນກະ ໃຄຢູ່ເຂົາບໍ່ແອບເນາະ ແບບບໍ່ແອບຢາກເມືອນຳພໍ່ຫັ້ນນະ. ບໍ່. ເຂົາບໍ່ເມືອເນາະ. ໂດຍ. ຕັ້ງແຕ່ລະເຂົາຕິດແມ່ຫຼາຍກວ່າພໍ່. ຫາກລາວກໍບໍ່ໄດ້ມາອັນນັ້ນຕິ? ບໍ່ໄດ້ມາເທົ່ານັ້ນ. ລູກເຈົ້າຜູ້ໃຫຍ່ຫັ້ນເດ້? ລູກຂ້ອຍແຮ່ງ ຜູ້ ບໍ່ ຜູ້ຢູ່ນຳລາວຫັ້ນ. ບໍ່ໄດ້ມາ. ຜູ້ຢູ່ນຳຜົວຫັ້ນບໍ່ໄດ້ມາຢ້ຽມເຈົ້າເລີຍບໍ່? ບໍ່. ທັງເບິດທັງມວນນະມີຫ້າຄົນລູກຫັ້ນເນາະ. ໂດຍ. ຢູ່ນຳເຈົ້າຫັ້ນສີ່ ຢູ່ນຳຜົວນະຜູ້ໜຶ່ງ ຜູ້ຊາຍເບິດບໍ່? ຜູ້ຊາຍໝົດ. ຜູ້ນັ້ນແຫຼະບໍ່ເມືອ ລູກເຂົາຢູ່ພຸ້ນກໍບໍ່ມີເຂົ້າ ເຂົາວ່າໄປລັກກິນເຂົ້າຄົນແຖວເຮືອນເຂົາວ່າ. ໃຜນະ? ວ່າບອກໃຫ້ເມືອນີ້ເດີ. ໃຜໄປລັກເຂົ້າຄົນ? ລູກເຂົາຢູ່ພຸ້ນນັ້ນແຫຼະ. ລູກຢູ່ນຳພໍ່ນະ? ເອີ ຢາກເຂົ້າບໍ່ມີເຂົ້າກິນ. ອໍ ໄປລັກກິນເຂົ້າເຂົາເຈົ້າ. ໂອ້. ເຂົາບໍ່ຮ້າຍບໍ່ຊັ້ນ? ບໍ່ຈັກ ເຂົາວ່າກໍຂ້ອຍບອກ ເຂົາວ່າແຮງໆຢູ່ ຂ້ອຍບອກເດີ ເຂົາວ່າໃຫ້ລາວເມືອຢູ່ພີ້ແດ່ ລູກ. ຢ້ານວ່າເຂົາຮ້າຍເຂົາຫຍັງ. ເຂົາບໍ່ຮ້າຍດອກ ເຂົາຢາກ ເຂົາບໍ່ຈັກ ເຂົາບໍ່ມີເຂົ້າກິນ. ເດັກນ້ອຍເນາະ. ເດັກນ້ອຍເຂົາຊິຮ້າຍ. ແລ້ວເຂົາເວົ້າເພິ່ນລະ ລາວລັກກິນເຂົ້າຄົນແຖວບ້ານເຂົາວ່າ. ໂດຍ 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 ຂອບໃຈຫຼາຍເດີ. ລັກກິນຄົນແຖວບ້ານ. ໂອ້ຍ ເຂົາວ່າຊ່າງເປັນລູກໃຜ ລາວບໍ່ມີເຂົ້າພາເດ້ ລາວລັກກິນ. ອໍ ເຂົາບອກລາວແຫຼະ ບໍ່ໃຫ້ລັກແຫຼະ ຄຳວ່າ ແມ່ນ. ບໍ່ມີອະດີກະມາຢູ່ນຳແມ່ເນາະ. ແມ່ນ. ຢູ່ນຳແມ່ກະຫາຂໍເອົາ ບໍ່ໃຫ້ລັກ. ຂໍກິນ. ຂໍກິນ. ຄຳລັກນະມັນເປັນແນວບໍ່ດີ ຈັກໜ້ອຍເພິ່ນຈັບ. ເອີ ຈັບ. ໄປຫາລັກ. ເຂົາໄປໝົດແລ້ວ ລາວຂຶ້ນເອົາເຂົາ. ບັດນີ້ ເອື້ອຍລາວລະວ່າ. ເອື້ອຍໃຜ? ເອື້ອຍຄົນໃດ? ເອື້ອຍຜົວຫັ້ນ. ເອື້ອຍເຂົ້າປ້າບໍ່? ໂອ້. ມັນລັກເອົາເຂົ້າແຖວບ້ານມັນ ເຂົາວ່າ ລາວບໍ່ມີເຂົ້າ ລາວວ່າ. ໂດຍ ໂດຍ ເອີຍ ພີ່ນ້ອງເອີຍເນາະ ຊິໄດ້ ເພາະວ່າຢາລາວນີ້ ລາວໜີໄປຫາແມ່ເດີ. ແລ້ວຄົນກຶກນະເຫັນນະບໍ່? ເຫັນແລ້ວ. ຄືວ່າເຮຍອີກມື້ນະບໍ່? ເຫັນແລ້ວ. ບໍ່ ມື້ກ່ອນ ມື້ຊ່ວງກ່ອນນະ ຄືວ່າເຮຍອີກ ວ່າໃຫ້ເກິ່ງ ຄືວ່າໄດ້ຍິນຂ່າວວ່າເຮຍ. ໄປເຫັນຢູ່ບ້ານໃດບັດ? ຢູ່ບ້ານຫ້ວຍຍາວ ສອງເທື່ອມັນໄປຫ້ວຍຍາວ. ມີຄົນຮູ້ຈັກບໍ່ ຄືລາວຄືຢາກໄປແຕ່ຫັ້ນ? ໂອ້ຍ ລາວບໍ່ຈັກ ແລ້ວລາວໄປເລື້ອຍໆ ຄົນແນວນັ້ນ. ບໍ່? ເພາະວ່າໂພກໄວ້ ຊື່ໂຊຫັ້ນ ໂພກເວລານອນຫັ້ນ ມັນໄປກາງຄືນ. ຕອນຄືນບໍ່ລາວຢາກໄປນະ? ມັນໄປກາງຄືນ. ເອົ້າ ບໍ່ມີໃຜໂຄມລາວຄືຊິໄປໄດ້? ມັນໄປໄດ້ກາງຄືນນີ້ ມັນໄປ ງົມໄປໂລດເນາະ. ເອົາມັນ ໂຕນ ຢ້ານແຕ່ງູມັນຍັງຕອດຫັ້ນແຫຼະເນາະ. ມັນໂຕນແລ້ວມັນແລ່ນໄປເລີຍໆນະ ໄອ້ວານຜູ້ເລາະນະມັນໄປ. ບໍ່? ໂອ້ຍ ມັນໄປຈົນຮອດຫົວມະເຍົາ ແມ່ນທຳມະດາ ຍັງບໍ່ໂຕນບ້ານຫົວມະເຍົາ ນ້ຳມັນຕາຍ ເພາະວ່າຄົນເກີດເຈົ້າບໍ່ໃຫ້ເດີ ເຮີ້ຍ ເບິ່ງກໍຄົງ ໂດຍ ໂດຍ ໂດຍ. ກໍຄົງມັນໄປ ຍັງບໍ່ມີເຂົ້າ ບໍ່ມີເຂົ້າ ບໍ່ມີເຂົ້າກິນ ອັນນີ້ມີເຂົ້າແລ້ວມັນໄປ ຮອດຍາມມີກິນ. ໂອ້ ໂອ້ຍ ຮອດຍາມບໍ່ມີເຂົ້າ ໃຫ້ມັນໄປເລີຍ ໄປພຸກ ຮອດອັນບ້ານມອງຊອກມອງຊາງ. ໂດຍ. ແລ້ວເຮົາ ເຂົາໃຫ້ເລີຍ ເຂົາ ຄົນເກີດຫັ້ນເດ້ ເຂົາໃຫ້ກິນນະ ເຂົາຫັ້ນ ເຂົາບໍ່ຕາຍດອກ ໄປຄົນລາວ ໂດຍ ເຮັດໄປແຖວບ້ານເຮົາເອງນີ້ ເຂົາໃຫ້ກິນ ຄົນລາວເຖິງ ຄົນລາວເຂົາໃຫ້ກິນຢູ່ແລ້ວ ຄົນເກີດເດ້ ໂດຍ ໂດຍ ມັນໄປ ເນາະ ເສຍ ເນາະ ໄປ ຄິດວ່າ ວ່າຫາລ້ຽງງົວລ້ຽງຄົນເກີດ ເຂົາວ່າ ໂອ້ຍ ເຈົ້າລ້ຽງບໍ່ກຸ້ມ ມັນໄປເລີຍ 10 ມື້ 20 ມື້ກໍຢູ່ພຸ້ນ ໃນຄວາມຄິດນີ້ ຄິດວ່າຊິເຮັດແນວໃດ ເຮົາຊິລ້ຽງລູກລ້ຽງເຕົ້າໃຫ້ມັນໃຫຍ່ ໃຫ້ໜ້າຕາກ້າພໍສ່ຳນີ້ ເຮັດຢູ່ເຮັດກິນແນວນັ້ນແນວນີ້ ຢູ່ໄປແນວນີ້ແຫຼະ ຢູ່ໄປແບບນີ້ແຫຼະຕິ ໂອ້ ບໍ່ ແຕ່ພໍ່ແຕ່ແມ່ແຕ່ກີ້ກໍຢູ່ໄປແບບນີ້ບໍ່? ໂດຍ ຢູ່ໄປນີ້ແຫຼະ ຫາກິນໜໍ່ໝອກໜໍ່ໄມ້ ຫາກິນໄປວັນໆມື້ໆນີ້ບໍ່? ໂອ້ ຫາກິນໝອກມັນ ໄປຂຸດມັນແຖມມັນເຖິກ ຕົ້ມໝໍ້ໜຶ່ງເຕັບ ຊື້ກິນໄປຍາກແນວນັ້ນໃຫ້ກິນ ແຕ່ກີ້ກໍຫາຂຸດເຜືອກຂຸດມັນມາຫຍັງກິນນີ້ ໂດຍ ແຕ່ພໍ່ແຕ່ແມ່ກໍໄດ້ ໂອ້ຍ ອໍ ມັນບໍ່ທ່ວງບໍ່ທັນແຫຼະ ເອົາຕົວນັ້ນແກ້ນຳ ໂດຍ ບໍ່ທ່ວງໄປເລີຍ ຫາເຂົ້າມັນບໍ່ໄດ້ກໍລະ ໂດຍ ເອົາເອງເດີ ຈັ່ງໄດ້ເຂົ້າ ໂອ້ ນີ້ແບບລູກເພິ່ນກໍກິນໜໍ່ໄມ້ເນາະ ເດັກນ້ອຍລູກເຕົ້າເຮົານີ້ບໍ່ໄດ້ກິນເດ້ໜໍ່ໄມ້ ບໍ່ໄດ້ກິນ ເຂົາຢາກກິນແຕ່ຂະໜົມພຸ້ນເດ້ລູກເຮົາ ໂອ້ຍ ຢາກກິນຂະໜົມ ບໍ່ມີເງິນຊື້ດອກ ຂະໜົມມາແຕ່ໃສ ໄປຫາໜໍ່ໄມ້ມັນຫາງ່າຍຢູ່ຍາມນີ້ ເອີ ຍາມນີ້ຫາງ່າຍຢູ່ ເຈົ້າບໍ່ຫາໃສ່ຖົງໄວ້ ບັດເຊົາໄຂ້ເຊົາຫຍັງນະ ໄປຫາຫັກໜໍ່ໄມ້ມາໜຶ້ງໃສ່ຖົງໄວ້ ໄວ້ກິນຍາມແລ້ງ ຫາໄວ້ເຮັດໄວ້ແລ້ວ ຍາມແລ້ງເຮົາບໍ່ມີແລ້ວ ເຮົາພໍໄດ້ໜຶ້ງກິນ ພໍໄດ້ຕົ້ມໃຫ້ລູກກິນ ແຕ່ມັນກໍຢາກເປັນໜໍ່ໄມ້ລອງ ໜໍ່ໄມ້ສົ້ມແດ່ເນາະ ແມ່ນ ຖ້າວ່າເຮົາເຮັດເປັນກໍບໍ່ໄດ້ສົ້ມໄດ໋ເອີຍ ຄັນຜູ້ໃດເຮັດເປັນກໍບໍ່ສົ້ມ ຄືໜໍ່ໄມ້ເຮົາໃໝ່ໆນີ້ແຫຼະ ແມ່ນ ເຫັນບໍ່ ມັນກິນໜໍ່ໄມ້ ລູກກໍໄປນຳກັນເບິດຄູ່ຄົນບໍ່ ເຈົ້າໄປຫາໝໍ ໄປຄູ່ຄົນ ເອົາ ຂີ່ລົດຫຍັງໄປ? ລົດຈັກ ລົດຈັກຄືໄປເບິດຄູ່ຄົນ? ບໍ່ໄດ້ໄປ ໄປແຕ່ຜູ້ນ້ອຍນີ້ບໍ່? ເອີ ອໍ ໂດຍໆ ພີ່ນ້ອງເອີຍເນາະ ຕອນໜາວບໍ່ ຈົບຄລິບແລ້ວບັດ ວ່າຈະໄປ ນັ່ງກໍ ບໍ່ໄດ້ ຄືກັນນັ້ນແຫຼະ ບໍ່ ນັ່ງບໍ່ໄດ້ແລ້ວວ່າ ໂອ້ ຕາຍແລ້ວ ນັ່ງບໍ່ໄດ້ ເປັນຈັ່ງໃດຄືວ່ານັ່ງບໍ່ໄດ້? ມັນໜາວ ມັນເວັງຫົວ ມັນຢາກລົ້ມໄດ ສັ່ນບໍ່? ມັນສັ່ນ ມັນໜາວ ໂອ້ ເຂົາວ່າ ໂອ້ ຂ້ອຍຕາຍໂລດ ເປັນໄຂ້ ໂດຍ ເຈົ້າກະຄິດຮອດຄິດເຖິງທີມງານຢູ່ ທີມງານບໍ່ໄດ້ເຂົ້າມາກະເນາະ ແມ່ນຫຍັງຍາດກັນກິນໜໍ່ໄມ້ບາດນີ້ ເກືອຈະ ເອົ້າ ບາດນີ້ ຢູ່ໄກ ຍາດກັນກິນໜໍ່ໄມ້ບາດນີ້ ເອີ ເຕີ ພີ່ນ້ອງເອີຍເນາະ ກິນອ້າລະ ກິນອ້າລະ ເປັນຈັ່ງໃດບາດນີ້ ພີ່ນ້ອງເອີຍເນາະ ຂະໜາດ ເງິນໃຫ້ເດັກນ້ອຍ ຊື້ຂະໜົມກ່ອນ ຊື້ຂະໜົມເນາະ 10 ພັນ 20 ພັນ ຕື່ມກັນ ບໍ່ຈ່ອຍ ໂອ້ຍ ເປັນຈັ່ງໃດ ບໍ່ຊື້ຂະໜົມກໍໄວ້ໃຫ້ແມ່ເພິ່ນໄວ້ຊື້ຄືຈະຢານະ ຄົນລະ 10 ພັນ ເອົາ ເປັນຈັ່ງໃດ ເຂົ້າມາຢ້ຽມມາຢາມ ເຮັດແນວໃດລະເອົາ ມາເອົາໜ່ອຍ ທຸຍາເອົາເງິນນີ້ ມາທຸຍາເອົາໄວ້ ໄປ ໄປ ເລັວ ທຸຍາກ່ອນ ມາເອົາ ເອົາ ເອົາໃຫ້ ບໍ່ຈະເອົາໃຫ້ ເອົາ ທຸກັນ ໂອເຄ ໂອເຄ ດຽວຊິກັບກ່ອນເດີບັດນີ້ເດີ ມາຢ້ຽມມາຢາມ ມື້ໜ້າມື້ໃນຊິເຂົ້າມາໃໝ່ ເຂົ້າມາຢ້ຽມມາຢາມໃໝ່ເນາະ ສະບາຍດີ ສະບາຍດີ FC ກ່ອນ ສະບາຍດີເດີ ນົບມື ນົບມື ນ້ອງໆ ມາຄູ່ຄົນນະ ນົບເດີ ນົບ ນົບ ສະບາຍດີ ໄປ ສະບາຍດີ ໂດຍ ກັບກ່ອນເດີບັດນີ້ເດີ ເອົາ ລູກເພິ່ນຢາກໄປກິນໜໍ່ໄມ້ໜໍ່ມັນ ຄືວ່າແຫຼະພີ່ນ້ອງເອີຍເນາະ ກໍຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງ ພີ່ສາວນ້ອງລອຍ ສາວວິໄລພອນ ພີ່ນ້ອງເອີຍເນາະ ນີ້ແຫຼະ ຖ້າວ່າ FC ທ່ານໃດອີ່ຕົນສົງສານກໍຊ່ອຍເຫຼືອໄດ້ ເພາະວ່າຄອບຄົວນີ້ກໍຖືວ່າສຸດໆ ອີກຄອບຄົວໜຶ່ງ ເຮືອນໃຫຍ່ຊື່ໆ ດອກພີ່ນ້ອງ ບໍ່ມີຫຍັງ ທຸກຍາກ ແຕ່ພໍ່ແຕ່ແມ່ບໍ່ມີຫຍັງພີ່ນ້ອງເອີຍ ມີແຕ່ຊິກິນໃສ່ປາກຍັງຍາກພີ່ນ້ອງເອີຍ ຄືວ່ານີ້ແຫຼະ ຍາກຫຼາຍສິ່ງຫຼາຍຢ່າງ ໂອເຄ ທາງບ່າວຈ້ອຍຂໍຈົບຄລິບພຽງເທົ່ານີ້ເດີພີ່ນ້ອງ ຖ້າຜິດພາດປະການໃດກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ເນາະ ທີ່ຮັກແພງ ນີ້ແຫຼະ ເຮືອນສາວວິໄລພອນ ຫຼືວ່າເອື້ອຍນາງລອຍ ພີ່ນ້ອງເອີຍເນາະ.